ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 31 ທັນວາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະດັບຫຼຽນກາລະນຶກ 50 ປີ ໃຫ້ບຸກຄົນທີ່ມີຜົນງານດີເດັ່ນ. ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຂຶ້ນ ໃນວັນທີ 29 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາຮອງລັດຖະມົນຕີ, ອະດີດການນຳ, ຫົວໜ້າ, ຮອງຫົວໜ້າກົມ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ, ທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ທ່ານ ລິນຄຳ ດວງສະຫວັນ. ຈາກນັ້ນ, ທ່ານລັດຖະມົນຕີໄດ້ປະດັບຫຼຽນກາລະນຶກ 50 ປີ ໃຫ້ທ່ານຮອງລັດຖະມົນຕີ, ອະດີດຮອງລັດຖະມົນຕີ, ພະນັກງານອາວຸໂສບຳນານຂັ້ນກົມ ແລະ ກົມກອງ ທີ່ຜ່ານມາດຖານເງື່ອນໄຂຂອງການຮັບຫຼຽນດັ່ງກ່າວ. ຕອນທ້າຍ, ທ່ານ ລິນຄຳ ດວງສະຫວັນ ໄດ້ໂອ້ລົມຕໍ່ພິທີ ຍົກໃຫ້ເຫັນວ່າ ການປະດັບຫຼຽນຄັ້ງນີ້ເປັນການຍ້ອງຍໍສັນລະເສີນຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດ 50 ປີຜ່ານມາ, ໂດຍສະເພາະໃນຂະແໜງກະສິກຳ ແລະ ສິ່ງແວດລ້ອມ ທີ່ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ ບົນພື້ນຖານຄວາມສາມັກຄີ, ຮ່ວມແຮງຮ່ວມໃຈ, ສ້າງໄດ້ກຳລັງແຮງສັງລວມໃນການປະຕິບັດຂໍ້ແຂ່ງຂັນວຽກດີ, ພະນັກງານໜັກແໜ້ນ ແລະ ການຈັດຕັ້ງຂັ້ນແຂວງ ສາມາດຍາດໄດ້ໄຊຊະນະ ແລະ ມີຜົນສຳເລັດຫຼາຍດ້ານ ເຊັ່ນ ຮັບປະກັນໄດ້ພຽງພໍດ້ານສະບຽງອາຫານ, ສາມາດຕອບສະໜອງໃຫ້ແກ່ການບໍລິໂພກພາຍໃນ ແລະ ມີສ່ວນແຮ່ໄວ້. ດ້ານໂພຊະນາການໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ການຜະລິດກະສິກຳເປັນສິນຄ້າສົ່ງອອກ ແລະ ຊົມໃຊ້ພາຍໃນໄດ້ຂະຫຍາຍຕົວເພີ່ມຂຶ້ນ. ປ່າໄມ້ໄດ້ຮັບການຄຸ້ມຄອງ ແລະ ພັດທະນາຕາມຍຸດທະສາດພັດທະນາປ່າໄມ້, ການຄຸ້ມຄອງສາມປະເພດປ່າ, ພົ້ນເດັ່ນການສ້າງສາພັດທະນາປ່າສະຫງວນ ແລະ ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກ. ວຽກການຄຸ້ມຄອງ ແລະ ພັດທະນາທີ່ດິນໄດ້ຮັບການຍົກລະດັບດ້ານຄຸນນະພາບ ແລະ ຫັນເປັນທັນສະໄໝ. ວຽກການພັດທະນາຊົນນະບົດໄດ້ຮັບການເອົາໃຈໃສ່, ໂດຍສະເພາະພື້ນຖານໂຄງລ່າງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນ. ສິ່ງແວດລ້ອມ, ຊັບພະຍາກອນນ້ຳ, ຊັບພະຍາກອນທຳມະຊາດ ໄດ້ຮັບການປົກປັກຮັກສາທິດສີຂຽວ ແລະ ຍືນຍົງ. ວຽກການອຸຕຸນິຍົມ ແລະ ອຸທົກກະສາດ ໄດ້ຮັບການພັດທະນາສູ່ຄຸນນະພາບໃໝ່ໃນການບໍລິການສັງຄົມ ແລະ ການຜະລິດກະສິກຳ. ໄຊຊະນະ ແລະ ຜົນສຳເລັດທີ່ຍາດມາໄດ້ທັງໝົດໃນໄລຍະ 50 ປີຜ່ານມາ ແມ່ນການປະກອບສ່ວນທາງດ້ານເຫື່ອແຮງ ແລະ ສະຕິປັນຍາຂອງສະມາຊິກພັກ, ພະນັກງານລັດຖະກອນ, ພະນັກງານບຳນານ ແລະ ປະຊາຊົນບັນດາເຜົ່າ. ເພື່ອເປັນການສືບຕໍ່ປຸກລະດົມກຳລັງແຮງຂອງການຈັດຕັ້ງພະນັກງານລັດຖະກອນທົ່ວຂະແໜງກະສິກຳ ແລະ ສິ່ງແວດລ້ອມ ພ້ອມກັນສູ້ຊົນປະຕິບັດບັນດາຄາດໝາຍທີ່ກຳນົດໄວ້ໃນຕໍ່ໜ້າ. ສະນັ້ນ, ຮຽກຮ້ອງໃຫ້ສືບຕໍ່ປຸກລະດົມພະນັກງານລັດຖະກອນໃນທົ່ວຂະແໜງກະສິກຳ ແລະ ສິ່ງແວດລ້ອມ ພ້ອມກັນຕັ້ງໜ້າເຂົ້າຮ່ວມໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາຕາມຄາດໝາຍໃຫ້ໄວ, ໃຫ້ດີ, ໃຫ້ຫຼາຍ ແລະ ຖືກກົດໝາຍ. ຄະນະພັກ, ຄະນະນຳແຕ່ລະຂັ້ນ ແລະ ພະນັກງານລັດຖະກອນ ສືບຕໍ່ປັບປຸງ ແລະ ປ່ຽນແປງຕົນເອງຕາມຈິດໃຈ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ. ປະກາດນາຍທະຫານຂັ້ນສູງອອກພັກການຮັບອຸດໜູນບຳນານ. ວັນທີ 29 ທັນວາ 2025 ທີ່ຜ່ານມາ, ທີ່ກະຊວງປ້ອງກັນປະເທດ ໄດ້ຈັດພິທີປະກາດໃຫ້ນາຍທະຫານຂັ້ນສູງອອກພັກການຮັບອຸດໜູນບຳນານ, ໂດຍການເປັນປະທານຂອງທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ, ກົມ, ຫ້ອງການ ແລະ ນາຍທະຫານຂັ້ນສູງທີ່ໄດ້ອອກພັກການຮັບອຸດໜູນບຳນານເຂົ້າຮ່ວມ. ໃນພິທີ, ທ່ານພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຜ່ານມະຕິຕົກລົງຂອງພັກປະຊາຊົນປະຕິວັດລາວ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການອະນຸມັດໃຫ້ນາຍທະຫານຂັ້ນສູງຢູ່ກະຊວງປ້ອງກັນປະເທດ ອອກພັກການຮັບອຸດໜູນບຳນານ. ໃນນີ້ມີທ່ານພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ, ທ່ານພົນຕີ ສອນທອງ ພົມລາວົງ ຮອງຫົວໜ້າກົມໃຫຍ່ການເມືອງກອງທັບ ແລະ ທ່ານພົນຈັດຕະວາ ຄອນສະຫວັນ ມິງຈຳປາບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ອອກພັກການຮັບອຸດໜູນບຳນານ. ໂອກາດນີ້ ທ່ານພົນໂທ ຄຳລຽງ ອຸທາໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈມາຍັງຜູ້ທີ່ໄດ້ຮັບອຸດໜູນບຳນານໃນຄັ້ງນີ້ ທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເວົ້າລວມ, ເວົ້າສະເພາະ ປະກອບສ່ວນເຂົ້າໃນການສ້າງກອງທັບປະຕິວັດ ມີແບບແຜນ ແລະ ທັນສະໄໝ. ຕະຫຼອດຜ່ານມາມີຜົນສຳເລັດຫຼາຍດ້ານ, ເຊິ່ງການປະຕິບັດນະໂຍບາຍດັ່ງກ່າວນີ້ແມ່ນກົດເກນ ແລະ ນະໂຍບາຍລວມຂອງພັກ ແລະ ລັດ ທີ່ມີຕໍ່ທະຫານ ເມື່ອຮອດອາຍຸກະສຽນກໍຕ້ອງໄດ້ອອກພັກການຮັບອຸດໜູນບຳນານຕາມລະບຽບການ. ພ້ອມທັງຮຽກຮ້ອງໃຫ້ສືບຕໍ່ແນະນຳທາງດ້ານບົດຮຽນ ແລະ ປະສົບການຕ່າງໆ ຕາມຄວາມສາມາດຂອງຕົນ ເພື່ອປະກອບສ່ວນເຂົ້າໃນການກໍ່ສ້າງ ແລະ ພັດທະນາກອງທັບປະຕິວັດໃຫ້ມີຄຸນນະພາບ, ເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ. ນະຄອນຫຼວງວຽງຈັນ ກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ວັນທີ 30 ທັນວາ 2025 ທີ່ສຳນັກງານອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມເຜີຍແຜ່ ແລະ ເຊື່ອມຊຶມເອກະສານກ່ຽວກັບເລືອກຕັ້ງ ໃຫ້ພະນັກງານຫຼັກແຫຼ່ງອ້ອມຂ້າງນະຄອນຫຼວງວຽງຈັນ ເພື່ອກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະພາປະຊາຊົນຂັ້ນນະຄອນຫຼວງວຽງຈັນຊຸດທີ 5 ໂດຍເປັນປະທານຂອງທ່ານປະລິນຍາເອກ ອານຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ປະທານຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ, ມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ການນຳນະຄອນຫຼວງວຽງຈັນ, ກຳມະການ ແລະ ອະນຸກຳມະການຊ່ວຍວຽກ ພ້ອມດ້ວຍຄະນະກຳມະການເລືອກຕັ້ງຂັ້ນແຂວງເຂົ້າຮ່ວມ. ທ່ານປະລິນຍາເອກ ອານຸພາບ ຕຸນາລົມ ກ່າວວ່າ ການຝຶກອົບຮົມຄັ້ງນີ້ ເພື່ອເຮັດໃຫ້ການກະກຽມ ແລະ ດຳເນີນການເລືອກຕັ້ງຖືກຕ້ອງຕາມເນື້ອໃນຈິດໃຈຊີ້ນຳຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການຊີ້ນຳຂອງພັກ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຕາມມະຕິສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ເພື່ອເຊື່ອມຊຶມບັນດາເອກະສານສຳຄັນກ່ຽວກັບການເລືອກຕັ້ງ, ແນະນຳການກະກຽມ ແລະ ດຳເນີນການເລືອກຕັ້ງໃຫ້ຖືກຕ້ອງຕາມກົດໝາຍ ແລະ ມີຄວາມເປັນເອກະພາບແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ, ເພື່ອສຶກສາອົບຮົມການເມືອງແນວຄິດ ແລະ ປຸກລະດົມການເສີມຂະຫຍາຍຈິດໃຈຮັກຊາດ, ການໃຊ້ສິດປະຊາທິປະໄຕໃນການເລືອກຕັ້ງ, ຍົກສູງສະຕິຊາດ, ມີຄວາມເປັນເອກະພາບ ແລະ ຄວາມສາມັກຄີປອງດອງ, ມີສະຕິລະວັງຕົວ, ເປັນເຈົ້າການຕອບຕ້ານກົນອຸບາຍ ແລະ ການທຳລາຍຂອງພວກປໍລະປັກ ທີ່ຫວັງມ້າງເພທຳລາຍລະບອບໃໝ່ຂອງພວກເຮົາ. ກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານສຳຄັນຄື ເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊື່ອມຊຶມແຜນດຳເນີນງານຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ເພື່ອກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ຊຶ່ງຜູ້ເຂົ້າຮ່ວມໄດ້ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມ ແລະ ປະກອບຄວາມເຫັນຕໍ່ແຕ່ລະເນື້ອໃນ ເພື່ອຄວາມເຂົ້າໃຈເປັນເອກະພາບ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ອົງການປົກຄອງນະຄອນຫຼວງວຽງຈັນ ຫາລືຫຼາຍບັນຫາໃນການພັດທະນາ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 54 ຈັດຂຶ້ນວັນທີ 30 ທັນວາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດ ໂດຍເປັນປະທານຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຮອງເຈົ້າຄອງ ພ້ອມດ້ວຍບັນດາຫົວໜ້າພະແນກການອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມຄັ້ງນີ້, ປະທານກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການສະເໜີຂໍສຶກສາຄວາມເປັນໄປໄດ້ໂຄງການພັດທະນາຮ່ອງລະບາຍນ້ຳວັດໄຕ 2 ແຕ່ບ້ານດົງນາໂຊກໃຕ້, ບ້ານໂພນສະຫວັດໃຕ້ ແລະ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອພັດທະນາໃຫ້ເປັນຕະຫຼາດນ້ຳຊື້ຂາຍ, ທ່ອງທ່ຽວ ແລະ ກິນດື່ມໃນຕອນກາງຄືນ ຂອງບໍລິສັດ ຊຸງຊິງການຄ້າຂາອອກຂາເຂົ້າຈຳກັດ. ສະເໜີໂດຍຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍອະນຸຍາດກໍ່ສ້າງຮ່ອງລະບາຍນ້ຳແຄມທາງຮ່ອມ ບ້ານພະຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດ, ອອກແບບ ແລະ ກໍ່ສ້າງເສັ້ນທາງເບຕົງ ໂຄງການທາງເຊື່ອມຕໍ່ເສັ້ນທາງດອນແດງຫາໜອງປິງ ເມືອງຈັນທະບູລີ ຫາໜອງເຊື່ອມ ເມືອງໄຊທານີ. ສະເໜີໂດຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດ, ອອກແບບ ແລະ ກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກສາມແຍກທາງເລກທີ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກທາງລົດໄຟເມືອງນາຊາຍທອງ ຫາທາງເບຕົງທະງອນ ທາງເລກ 10 ເມືອງໄຊທານີ ນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ພ້ອມຮັບຟັງການລາຍງານກ່ຽວກັບການສະເໜີເຈດຈຳນົງໃນການບູລະນະຮັກສາ ແລະ ສ້ອມແປງເສັ້ນທາງຫຼວງຂອງບໍລິສັດໃນຮູບແບບປະສົມປະສານ. ສະເໜີໂດຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບຜົນສຳເລັດຂອງການຕ້ອນຮັບຄະນະຜູ້ແທນຂັ້ນສູງນະຄອນຫຼວງຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະທີ່ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ສືບຕໍ່ຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ໃນວັນທີ 1 ຫາ 2 ທັນວາ 2025. ສະເໜີຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບການຈັດຕັ້ງປະຕິບັດວຽກການປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ສະເໜີໂດຍຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ເຊິ່ງທ່ານປະທານກອງປະຊຸມມີຄຳເຫັນເຈາະຈີ້ມ ແລະ ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ຜັດປ່ຽນການປະກອບຄຳເຫັນ. ຈາກນັ້ນ, ທ່ານປະທານກອງປະຊຸມມີຄຳເຫັນສະຫຼຸບ ແລະ ກ່າວປິດກອງປະຊຸມ. ກອງປະຊຸມໃຫຍ່ຄັ້ງທີ 4 ຄະນະພັກຮາກຖານໂທລະພາບແຫ່ງຊາດລາວ. ກອງປະຊຸມໃຫຍ່ຄັ້ງທີ 4 ຄະນະພັກຮາກຖານໂທລະພາບແຫ່ງຊາດລາວ ຈັດຂຶ້ນວັນທີ 29 ທັນວາ 2025 ທີ່ຜ່ານມາ ທີ່ຄະນະໂຄສະນາອົບຮົມສູນກາງພັກ, ໂດຍເປັນປະທານຂອງສະຫາຍ ວັນລາຕີ ຄຳວານວົງສາ, ກຳມະການຄະນະພັກ, ຄະນະໂຄສະນາອົບຮົມສູນກາງພັກ, ເລຂາຄະນະພັກຮາກຖານ, ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ມີສະຫາຍ ຄຳພັນ ເຜີຍຍະວົງ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ບັນດາເລຂາຄະນະພັກຮາກຖານ, ໜ່ວຍພັກອ້ອມຂ້າງ, ສະມາຊິກພັກສົມບູນ ແລະ ສະມາຊິກພັກບຳນານເຂົ້າຮ່ວມ. ໃນກອງປະຊຸມ, ສະມາຊິກພັກໄດ້ຍົກສູງຄວາມຮັບຜິດຊອບຂອງຕົນ, ຄົ້ນຄວ້າ ແລະ ເປັນເອກະສັນ ຮັບຮອງເອົາບົດລາຍງານການເມືອງຂອງຄະນະພັກຮາກຖານໂທລະພາບແຫ່ງຊາດລາວຄັ້ງທີ 4 ທີ່ໄດ້ຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານໃນ 5 ປີຜ່ານມາ, ສະແດງໃຫ້ເຫັນເຖິງຜົນສຳເລັດອັນໃຫຍ່ຫຼວງໃນການນຳພາຊີ້ນຳວຽກການຮອບດ້ານ, ເຖິງວ່າຈະປະເຊີນກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຄະນະພັກຮາກຖານຍັງຮັກສາໄດ້ຄວາມສາມັກຄີເປັນເອກະພາບ, ສະມາຊິກພັກ ແລະ ພະນັກງານມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ. ວຽກວິຊາສະເພາະສຳເລັດການຖ່າຍທອດສົດ ແລະ ລາຍງານຂ່າວເຫດການສຳຄັນຂອງຊາດ ແລະ ສາກົນຢ່າງຫຼວງຫຼາຍ, ໂດຍສະເພາະການຮັບໃຊ້ 3 ວັນປະຫວັດສາດຂອງຊາດປີ 2025 ໃນ 5 ປີຜ່ານມາ, ຜະລິດຂ່າວ ແລະ ບົດຕ່າງໆໄດ້ທັງໝົດ 84,000 ຂ່າວ, ລວມທັງຂ່າວພາສາລາວ, ອັງກິດ, ຝຣັ່ງ, ຫວຽດນາມ, ກິມໂມະ ແລະ ມົ້ງ. ຫັນປ່ຽນຈາກລະບົບອານາລັອກໄປສູ່ລະບົບດິຈິຕອນເທື່ອລະກ້າວ, ປັບປຸງລະບົບການກະຈາຍອອກອາກາດເປັນຟູລ HD ໂດຍສະເພາະໂທລະພາບແຫ່ງຊາດລາວ 3 ຜະລິດ ແລະ ສົ່ງລາຍການອອກອາກາດໄດ້ 5,500 ກວ່າເທບ, ນຳໃຊ້ດາວທຽມລາວແຊັດ ແລະ ຂະຫຍາຍການກະຈາຍຜ່ານສື່ສັງຄົມອອນລາຍ, ຂະຫຍາຍມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສົມບູນໄດ້ທັງໝົດ 38 ສະຫາຍ ແລະ ສຳຮອງ 27 ສະຫາຍ. ກອງປະຊຸມໄດ້ຮັບຮອງເອົາແຜນຈຸດສຸມພັດທະນາວຽກການຂອງໂທລະພາບແຫ່ງຊາດລາວໃນ 5 ປີຕໍ່ໜ້າ 2026 ຫາ 2030 ໂດຍມີຈຸດໝາຍລວມເພື່ອພັດທະນາໂທລະພາບແຫ່ງຊາດລາວໃຫ້ເປັນກະບອກສຽງອັນແຫຼມຄົມຂອງພາກລັດ, ມີຄວາມວ່ອງໄວ, ຂໍ້ມູນຖືກຕ້ອງຊັດເຈນ ແລະ ຫັນເປັນທັນສະໄໝ. ແຜນວຽກຈຸດສຸມດັ່ງກ່າວໄດ້ກຳນົດຫົກແຜນງານ ແລະ 45 ໂຄງການລະອຽດ, ເຊິ່ງເນັ້ນໃສ່ຫ້າດ້ານການປັບປຸງ ແລະ ຫັນປ່ຽນ ຄື ສ້າງພະນັກງານໜຸ່ມນ້ອຍຮຸ່ນສືບທອດ, ຍົກລະດັບຄວາມຮູ້ຄວາມສາມາດໃຫ້ຮອບດ້ານ, ຫັນປ່ຽນໄປສູ່ລະບົບດິຈິຕອນຢ່າງເປັນລະບົບຄົບຊຸດ, ທັນກັບຍຸກສະໄໝ, ປັບປຸງຄຸນນະພາບຂ່າວ ແລະ ລາຍການໃຫ້ວ່ອງໄວ, ຫຼາກຫຼາຍສີສັນ, ສາມາດດຶງດູດຜູ້ຊົມ ແລະ ຕອບໂຕ້ຂ່າວບິດເບືອນ, ປັບປຸງກົນໄກການບໍລິການໃຫ້ຄ່ອງຕົວ, ສູ້ຊົນຫັນເປັນຫົວໜ່ວຍທົດລອງກຸ້ມຕົນເອງເທື່ອລະກ້າວ ແລະ ສືບຕໍ່ຂະຫຍາຍການພົວພັນຮ່ວມມືທັງພາຍໃນ ແລະ ສາກົນໃຫ້ກວ້າງຂວາງຂຶ້ນ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະພັກຮາກຖານຊຸດໃໝ່ຫ້າສະຫາຍ, ເຊິ່ງກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍ ວັນລາຕີ ຄຳວານວົງສາ ເປັນເລຂາຄະນະພັກຮາກຖານ, ສະຫາຍ ບຸນແຍງ ທຳມະວົງ ເປັນຮອງເລຂາຄະນະພັກ, ສະຫາຍ ໄກ່ຄຳ ກົງຜາລີ ເປັນປະທານກວດກາ, ສະຫາຍ ພູລິວັດ ເພັງສະຫວັດ ແລະ ສະຫາຍ ນາງ ລຳເງິນ ລາດສະອາດ ເປັນຄະນະ. ແລະ ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດເຍືອງທາງຈາກສະຫາຍ ຄຳພັນ ເຜີຍຍະວົງ ຕື່ມອີກ. ຮ່ວມມືໂຄງການຕິດຕັ້ງລະບົບຄຸ້ມຄອງໂຮງໝໍທັນສະໄໝ. ພິທີເຊັນສັນຍາໂຄງການຕິດຕັ້ງລະບົບຄຸ້ມຄອງໂຮງໝໍທັນສະໄໝ ລະຫວ່າງກົມເສນາຮັກ ກົມໃຫຍ່ພະລາທິການກອງທັບ ກັບບໍລິສັດສະຕາໂທລະຄົມ ຈັດຂຶ້ນວັນທີ 29 ທັນວາ 2025 ທີ່ຜ່ານມາ. ມີທ່ານພົນຕີ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ, ທ່ານ ເຈິນ ຮຸງຫຶງ ຜູ້ອຳນວຍການໃຫຍ່ບໍລິສັດສະຕາໂທລະຄົມ, ຄະນະນຳກົມໃຫຍ່ພະລາທິການກອງທັບ, ກົມເສນາຮັກ, ກົມໃຫຍ່ພະລາທິການ, ຄະນະອຳນວຍການບໍລິສັດ, ກົມກອງທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທະວີໄຊ ທຳມະວົງ ຮອງຜູ້ອຳນວຍການໃຫຍ່ເຕັກໂນໂລຊີຂໍ້ມູນຂ່າວສານ ບໍລິສັດສະຕາໂທລະຄົມ ກ່າວວ່າ ການເຊັນສັນຍາໂຄງການຕິດຕັ້ງລະບົບຄຸ້ມຄອງໂຮງໝໍທັນສະໄໝ ລະຫວ່າງກົມເສນາຮັກ, ກົມໃຫຍ່ພະລາທິການກອງທັບ ກັບບໍລິສັດສະຕາໂທລະຄົມຄັ້ງນີ້ ສະແດງໃຫ້ເຫັນເຖິງຄວາມຕັ້ງໃຈທາງດ້ານວຽກການການເມືອງ ແລະ ວິໄສທັດໄລຍະຍາວຂອງກະຊວງປ້ອງກັນປະເທດ ໃນຂະບວນການຫັນເປັນດິຈິຕອນ, ໂດຍສະເພາະໃນຂົງເຂດການແພດທະຫານ, ຂົງເຂດທີ່ກ່ຽວຂ້ອງໂດຍກົງກັບສຸຂະພາບຂອງທະຫານ, ຄຸນນະພາບຂອງຄວາມພ້ອມໃນການຮັບໃຊ້, ການສູ້ຮົບ ແລະ ປະສິດທິພາບຂອງວຽກການດ້ານພະລາທິການ ແລະ ເຕັກນິກໃນທົ່ວກອງທັບ, ກາຍເປັນພື້ນຖານທີ່ສຳຄັນສຳລັບການປັບປຸງຄຸນນະພາບຂອງການດູແລທາງການແພດ, ການເພີ່ມປະສິດທິພາບຂອງຊັບພະຍາກອນ, ຮັບປະກັນການຊີ້ນຳບັນຊາການຄວບຄຸມທີ່ວ່ອງໄວ ແລະ ຖືກຕ້ອງ. ສຳລັບລະບົບການແພດທະຫານ, ການຫັນເປັນດິຈິຕອນບໍ່ພຽງແຕ່ເປັນທ່າອ່ຽງເທົ່ານັ້ນ, ແຕ່ຍັງເປັນຄວາມຕ້ອງການທີ່ຈຳເປັນ ເພື່ອເຮັດໃຫ້ຂັ້ນຕອນວິຊາສະເພາະມີມາດຕະຖານ, ຜ່ອນຂັ້ນຕອນການບໍລິຫານ ແລະ ຫຼຸດຜ່ອນຄວາມຜິດພາດໃນການກວດກາສຸຂະພາບ ແລະ ການປິ່ນປົວ, ເສີມຂະຫຍາຍຄວາມສາມາດໃນການຄຸ້ມຄອງໂຮງໝໍ, ການຄຸ້ມຄອງການຢາ ແລະ ເຄື່ອງມືການແພດ, ການເງິນ, ການປະກັນໄພ, ຊັບພະຍາກອນມະນຸດ, ອຸປະກອນ. ຫຼັງຈາກສຳເລັດການທົດລອງຢູ່ໂຮງໝໍ 106 ກອງທັບ, ພວກເຂົາຈະສືບຕໍ່ປັບປຸງຮູບແບບທີ່ເຊື່ອມໂຍງກັນ, ມາດຕະຖານຂອງຂໍ້ມູນ ແລະ ຂະບວນການໃນລະດັບສູງຂຶ້ນກວ່າເກົ່າ, ໂດຍອີງໃສ່ປະສົບການ, ມາດຕະຖານການດຳເນີນງານ ແລະ ຄວາມສາມາດ. ຈຸດປະສົງເພື່ອຂະຫຍາຍຄຸ້ມຄອງ HIS ໃຫ້ໄດ້ 100 ສ່ວນຮ້ອຍຂອງໂຮງໝໍທະຫານທົ່ວປະເທດ. ປິດການສັນຈອນສຳລັບລົດບັນທຸກໜັກຢູ່ເສັ້ນທາງເລກ 10 ໄລຍະ 20 ວັນ. ນັບແຕ່ວັນທີ 27 ທັນວາ 2025 ຫາວັນທີ 17 ມັງກອນ 2026 ເປັນເວລາ 20 ວັນ, ຈະໄດ້ປິດການສັນຈອນຊົ່ວຄາວ ສະເພາະລົດບັນທຸກໜັກ ປະເພດລົດ 10 ລໍ້ຂຶ້ນໄປ ຢູ່ເສັ້ນທາງລະຫວ່າງສີ່ແຍກໄຟອຳນາດ ໂນນສະອາດ, ທາງເລກ 10 ຫາບ້ານລາດຄວາຍ ຫາບ້ານນາສາລາ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອເລັ່ງກໍ່ສ້າງທໍ່ລະບາຍນ້ຳລອດພື້ນທາງ ແລະ ເບຕົງໜ້າທາງ, ຈຶ່ງມີຄວາມຈຳເປັນຕ້ອງໄດ້ປິດເສັ້ນທາງການສັນຈອນຊົ່ວຄາວ ເພື່ອເຮັດໃຫ້ການດຳເນີນການກໍ່ສ້າງໄດ້ຕາມມາດຕະຖານເຕັກນິກຂອງການອອກແບບ, ສຳເລັດແຜນທີ່ກຳນົດໄວ້ ແລະ ຮັບປະກັນໃຫ້ມີຄວາມປອດໄພໃນເວລາກໍ່ສ້າງ. ສະນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງແຈ້ງມາຍັງຜູ້ທີ່ມີຈຸດປະສົງນຳໃຊ້ເສັ້ນທາງດັ່ງກ່າວ ແມ່ນໃຫ້ເວັ້ນໄປນຳໃຊ້ເສັ້ນທາງອື່ນເປັນການຊົ່ວຄາວ. ສຳລັບປະຊາຊົນທີ່ອາໄສຢູ່ເຂດບໍລິເວນເສັ້ນທາງດັ່ງກ່າວ, ຈົ່ງໃຫ້ຄວາມຮ່ວມມື ແລະ ລະມັດລະວັງໃນການຂັບຂີ່, ໃຫ້ປະຕິບັດຕາມປ້າຍເຕືອນ ແລະ ການແນະນຳຂອງເຈົ້າໜ້າທີ່ອຳນວຍຄວາມສະດວກ ຫຼື ໄປຕາມເສັ້ນທາງເວັ້ນທີ່ທາງເຈົ້າໜ້າທີ່ໄດ້ກຳນົດໄວ້ໃຫ້ນັ້ນ. ຫຼາຍບ້ານເປີດຂະບວນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ພິທີເປີດຂະບວນການວຽກງານສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ໃຫ້ບ້ານເມືອງວາທ່າອາກາດ, ວັດໄຕໃຫຍ່ທ່າ, ນາຄຳ, ຂຸນຕາທ່າ, ສີຖານເໜືອ ແລະ ບ້ານວັດໄຕນ້ອຍທ່າ ເປັນບ້ານທີ 16 ຫາ 23 ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້. ມີທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ພົນໂທ ສຸລິເດດ ດວງມະນີ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ພັນໂທ ລືໄຊ ສຸຂະວົງ ຫົວໜ້າພະແນກກໍ່ສ້າງຮາກຖານ ກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ພັນໂທ ພັນວຽງໄຊ ໄຊຍະວົງ ຫົວໜ້າການເມືອງ ກອງບັນຊາການທະຫານເມືອງສີໂຄດຕະບອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ຄຳໄພ ສີແພງຄູນ ເລຂາພັກບ້ານ ນາຍບ້ານອາກາດ ໄດ້ຕາງໜ້າໃຫ້ແຕ່ລະບ້ານຂຶ້ນຜ່ານບົດລາຍງານຫຍໍ້ກ່ຽວກັບຈຸດພິເສດ, ທີ່ຕັ້ງ, ສິດໜ້າທີ່, ພາລະບົດບາດ ແລະ ສະພາບລວມໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງບ້ານ ທີ່ໄດ້ຈັດຕັ້ງປະຕິບັດໜ້າທີ່ວຽກງານໃນຜ່ານມາ ທີ່ມີຜົນງານພົ້ນເດັ່ນແຕ່ລະດ້ານຢ່າງມີເນື້ອໃນຄົບຖ້ວນ. ທ່ານ ພັນໂທ ພູວຽງ ມະນີຈັນ ຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງສີໂຄດຕະບອງ ໄດ້ຂຶ້ນຜ່ານແຜນການ ແລະ ຂໍ້ຕົກລົງແຕ່ງຕັ້ງພະນັກງານລົງເຄື່ອນໄຫວເກັບກຳຂໍ້ມູນໃນ 10 ຫຼັງຄາເຮືອນ ເພື່ອເກັບກຳຂໍ້ມູນໃນແຕ່ລະບ້ານ ໃນການສ້າງເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມຖືການພັດທະນາທັກສະດິຈິຕອນໃຫ້ປວງຊົນແມ່ນຈຸດສຸມການຫັນເປັນດິຈິຕອນ. ໃນວັນທີ 29 ທັນວາທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ສະຖາບັນດິດວິທະຍາສາດສັງຄົມຫວຽດນາມ ຈັດເວທີປາໄສວິທະຍາສາດ 2025 ຄຸ້ມຄອງການພັດທະນາເສດຖະກິດສັງຄົມຫວຽດນາມ ໃນສະພາບການຫັນເປັນດິຈິຕອນ ເພື່ອແນໃສ່ບົດບາດຂອງການຫັນເປັນດິຈິຕອນ ໃນການປ່ຽນແປງໃໝ່ ວິທີການຄຸ້ມຄອງພັດທະນາເສດຖະກິດສັງຄົມ ແລະ ສະເໜີບັນດາຂໍ້ສະເໜີແນະນະໂຍບາຍຕອບສະໜອງຄວາມຕ້ອງການໃນການພັດທະນາປະເທດຊາດໃນສັງກາດດິຈິຕອນ. ທ່ານສາດສະດາຈານ ເລ ວັນເລື່ອຍ ປະທານສະຖາບັນບັນດິດວິທະຍາສາດສັງຄົມຫວຽດນາມ ກ່າວຄຳເຫັນເປີດເວທີປາໄສວ່າ, ມະຕິເລກທີ 57 ຂອງກົມການເມືອງ ກ່ຽວກັບການບຸກທະລຸພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນແຫ່ງຊາດ ໄດ້ກຳນົດວ່າ ການຫັນເປັນດິຈິຕອນແມ່ນໜຶ່ງໃນບັນດາກຳລັງໜູນສຳຄັນແຖວໜ້າ ເພື່ອພັດທະນາໂດຍໄວ ແລະ ຍືນຍົງຂອງປະເທດຊາດ. ໃນເວທີປາໄສ ມີຫຼາຍຄຳເຫັນຖືວ່າຕ້ອງຊາບຊຶມ ການຫັນເປັນດິຈິຕອນ ແມ່ນລັກສະນະລຸລ່ວງໃນວິວັດການພັດທະນາເສດຖະກິດສັງຄົມ, ຖືການພັດທະນາທັກສະດິຈິຕອນໃນທົ່ວປວງຊົນ ແມ່ນວຽກງານຈຸດສຸມຂອງການຫັນເປັນດິຈິຕອນ. ພ້ອມກັນນັ້ນ, ຕ້ອງປ່ຽນແປງຈິນຕະນາການ, ລະບອບລະບຽບ ຕາມທິດມຸ່ງໄປເຖິງການຄຸ້ມຄອງບໍລິຫານ ມາຍັງການຄຸ້ມຄອງອີງຕາມຂໍ້ມູນ, ເພີ່ມທະວີກົນໄກທົດລອງທີ່ມີການຄວບຄຸມ ເພື່ອປັບປຸງນະໂຍບາຍສຳລັບບັນດາບັນຫາເກີດຂຶ້ນໃໝ່ຢ່າງທັນການ. ອິນໂດເນເຊຍວາງແຜນຈະນຳເຂົ້ານ້ຳຕານອຸດສາຫະກຳ 3.1 ລ້ານໂຕນ. ວັນທີ 30 ທັນວາທີ່ຜ່ານມາ, ທ່ານ ຕາຕັງ ຢູຣິໂນ ເຈົ້າໜ້າທີ່ອາວຸໂສຈາກກະຊວງປະສານງານດ້ານອາຫານຂອງອິນໂດເນເຊຍ ໄດ້ເປີດເຜີຍວ່າ, ອິນໂດເນເຊຍວາງແຜນທີ່ຈະນຳເຂົ້ານ້ຳຕານ 3.1 ລ້ານໂຕນ ສຳລັບການນຳໃຊ້ໃນຂະແໜງອຸດສາຫະກຳໃນປີ 2026 ໂດຍປະລິມານການນຳເຂົ້ານີ້ແມ່ນແນໃສ່ຕອບສະໜອງຄວາມຕ້ອງການຂອງຂະແໜງການຜະລິດເປັນຫຼັກ, ໂດຍເນັ້ນໜັກວ່າລັດຖະບານບໍ່ມີແຜນການທີ່ຈະນຳເຂົ້ານ້ຳຕານສຳລັບການບໍລິໂພກໃນຄົວເຮືອນ. ນອກຈາກນັ້ນ, ລັດຖະບານກຳລັງຈັດສັນໂກຕາການນຳເຂົ້ານ້ຳຕານແຍກຕ່າງຫາກຈຳນວນ 500,000 ກວ່າໂຕນ ສຳລັບຂະແໜງການຜະລິດອຸດສາຫະກຳເພື່ອການສົ່ງອອກ, ໂດຍການນຳເຂົ້າສ່ວນໃຫຍ່ຈະເປັນນ້ຳຕານດິບ ແລະ ສອດຄ່ອງກັບຄວາມຕ້ອງການທີ່ຄາດຄະເນຈາກຂະແໜງການຜະລິດ. ໃນປີ 2025 ອິນໂດເນເຊຍໄດ້ກຳນົດໂກຕາສຳລັບການນຳເຂົ້ານ້ຳຕານດິບທັງໝົດ 4.39 ລ້ານໂຕນ, ແຕ່ໄດ້ໂຈະການອອກໃບອະນຸຍາດນຳເຂົ້າໃນເດືອນກັນຍາ, ຫຼັງຈາກຊາວກະສິກອນອ້ອຍໄດ້ຮຽກຮ້ອງວ່າ ຄວາມຫຍຸ້ງຍາກໃນການແຂ່ງຂັນກັບຜູ້ສະໜອງຕ່າງປະເທດ, ກ່ອນທີ່ລັດຖະບານຈະໂຈະໃບອະນຸຍາດນຳເຂົ້າສຳລັບສ່ວນທີ່ເຫຼືອຂອງປີ, ໄດ້ມີການອອກໃບອະນຸຍາດນຳເຂົ້ານ້ຳຕານ 4.19 ລ້ານໂຕນ ພາຍໃຕ້ໂກຕານຳເຂົ້າຂອງປີ 2025. ຂ່າວພະຍາກອນອາກາດປະຈຳວັນທີ 31 ທັນວາ 2025. ມວນອາກາດເຢັນທີ່ກຳລັງອ່ອນຍັງຈະສືບຕໍ່ປົກຄຸມຢູ່ພາກເໜືອລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ອາກາດຈະໜາວເຢັນ, ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ. ຢູ່ແຂວງພາກເໜືອ, ແຂວງໄຊສົມບູນ, ເຂດພູພຽງບໍລິເວນ, ພ້ອມມີລົມພັດແຮງເປັນບາງທ້ອງຖິ່ນເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 31 ທັນວາ ຫາເວລາ 7 ໂມງຂອງວັນທີ 1 ມັງກອນ 2026. ພາກເໜືອດ້ານຕາເວັນອອກ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຈະເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ອຸນຫະພູມໃນລະຫວ່າງ 11 ຫາ 31 ອົງສາ. ນະຄອນຫຼວງວຽງຈັນ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ອຸນຫະພູມໃນລະຫວ່າງ 18 ຫາ 29 ອົງສາ. ພາກກາງ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 12 ຫາ 31 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 8 ຫາ 30 ອົງສາ. ພາກໃຕ້, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 6 ຫາ 27 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.